ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງຂອງວັນທີ 22 ເນາະ 22 ເດືອນ 10 2025 ທຸກຄົນ. ມາຢູ່ເຂດສວນປະຕູໄຊ. ໂອ້ ເບື້ອງນີ້ລົດເຂົາເຈົ້າເນາະ ລົດແຂກທົວນະນີ້ ລົດຈະຈອດແຕ່ພຸ້ນມາຮອດພີ້ເລີຍ. ນີ້ລຽນໄວ້ພີ້ ເຂົາເຈົ້າໄປຈອດເອົາຜູ້ໂດຍສານ ເອົາແຂກລົງພຸ້ນ ແລ້ວເຂົາເຈົ້າຈະເອົາລົດມາຈອດໄວ້ທາງຫຼັງພີ້. ດຽວເຮົາຍ່າງມາເລາະເບິ່ງຍາມແລງຢູ່ເຂດນີ້ເປັນຈັ່ງໃດ. ໂອ້ ນີ້ເຂົາເຈົ້າມາຕີດອກຕີຫຍັງຢູ່ນີ້ເນາະ. ອັນນີ້ເພິ່ນບໍ່ໄດ້ເປີດນ້ຳເປີດຫຍັງເນາະ. ເມື່ອກີ້ເຮົາກາຍມາເບິ່ງນັ້ນ ເຮົາຊິໄປເຂດເສດຖະກິດບຶງທາດຫຼວງພຸ້ນແຫຼະ ແຕ່ວ່າມາແວ່ນີ້ກ່ອນ. ເຮົາກາຍມາເມື່ອກີ້ເຫັນມັນແຂກຫຼາຍຫັ້ນນະ. ດຽວພາຍ່າງເລາະເບິ່ງ. ອໍ ແຂກຢູ່ທາງນັ້ນເຕັມເລີຍ. ນ້ຳນີ້ເພິ່ນປິດແລ້ວຕົວນີ້. ເມື່ອກີ້ນີ້ເປີດເດ້ ຍັງຊຸ່ມໆຢູ່ ເຫັນບໍ່? ເພິ່ນເປີດນ້ຳໃຫ້ລະງາມ. ໂຊນນີ້ເຂົາເຈົ້າຂາຍອາຫານການກິນແມ່ນຫຍັງປະມານນີ້ ລຽນໄປ ມີຮອດບ່ອນນັ່ງແຄມປິງແບບນັ້ນ. ຮ້ານກາເຟ ປະຕູໄຊ ສວນປະຕູໄຊ ວຽງຈັນຍາມແລງ. ເບື້ອງນັ້ນກໍຂາຍຄືກັນ ຂາຍກາເຟ ຂາຍນ້ຳ ຂາຍຂະໜົມປອກຂະໜົມປັງ ແມ່ນຫຍັງມີເນາະ. ຖ້າທ່ານໃດເລາະຫຼິ້ນແມ່ນຫຍັງ ຫິວເຂົ້າຫິວນ້ຳ ສາມາດຊື້ໄດ້. ໂອ້ ນ້ຳນີ້ເພິ່ນປິດລະ. ເຮົາຍ່າງໄປເບິ່ງໂຊນເບິ່ງນັ້ນ. ໂອ້ ໄຟຄອມບໍ່ດີຮຸ່ງເນາະ. ປະຕູໄຊວຽງຈັນໃນຍາມຫົວແລງມື້ນີ້ທຸກຄົນ. ສົດໆເລີຍວຽງຈັນບ້ານເຮົາ. ຕອນນີ້ປະມານ 6 ໂມງຍັງ 5 ນາທີ. ໂອ້ ໄຟນີ້ຄອມບໍ່ດີຮຸ່ງ. ເຮົາຍ່າງໄປເບິ່ງບ່ອນແຂກທາງນັ້ນພຸ້ນ. ນີ້ເຂົາເຈົ້າມາທີ່ຕ່າງແຂວງເດ້. ເຈົ້າໜ້າຈະໄປເຮັດວຽກເຮັດຫຍັງ. ໄປຄົວທາງງອນນິດດຽວ. ທາງນີ້ຫ້ອງນ້ຳ ຕົວນີ້ເຂົ້າຟຣີເດ້ ຫ້ອງນ້ຳທາງເບື້ອງນີ້. ເພິ່ນຫ້າມຂາຍເຄື່ອງໃສ່ຢູ່ນີ້. ຖ້າຜູ້ໃດລະເມີດຈະຖືກປັບໃໝ. ຫ້າມຂາຍເຄື່ອງທຸກປະເພດຢູ່ບໍລິເວນນີ້ເດັດຂາດ. ຂາຍລໍ້ ຂາຍເຄື່ອງ ຂາຍຫຍັງຫັ້ນນະເນາະ. ຕົ້ນໄມ້ຂຽວງາມເລີຍ. ດຽວຂ້າມໄປເບິ່ງເບື້ອງນັ້ນເນາະ. ໂອ້ ຍາມແລງມາແລ້ວ ຄົນມາຍ່າງມາເລາະຫຼາຍເດ້. ຂ້າມທາງໄປທາງນັ້ນກ່ອນ. ປະຕູໄຊວຽງຈັນໃນຍາມແລງ. ໂອ້ ລົດມາຫຼາຍເວີຍ. ໂມງເລີກວຽກເລີກການເນາະ. ເຮົາຍັງຊິໄປເຂດເສດຖະກິດບຶງທາດຫຼວງເນາະ, ໄປເບິ່ງບັນຍາກາດໃນຍາມແລງຢູ່ເຂດນັ້ນວ່າເປັນຈັ່ງໃດ. ເຮົາບໍ່ໄດ້ໄປອັບເດດດົນລະ. ມື້ນີ້ເຮົາເລີກວຽກປະມານ 5 ໂມງເຄິ່ງເນາະ, ເຮົາກໍເລີຍໄດ້ອອກມາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ແຫຼະ. ເພາະວ່າເຫັນບັນຍາກາດໃນຍາມທີ່ມັນຍັງບໍ່ທັນມືດເນາະ. ໂອ້ ລົດມາຫຼາຍເລີຍ. ວຶນໆໆ. ລໍຂ້າມທາງ. ບຸນທາດຫຼວງກໍໃກ້ມາແລ້ວທຸກຄົນ, ວັນທີ 1 ນີ້ກໍແມ່ນລະ, ເດືອນໜ້າເນາະ, ວັນທີ 1 ເດືອນ 11 ນີ້ກໍແມ່ນລະ, ມື້ທາງການນະ. ໂອ້ ບໍ່ມາລະ ໄດ້ບໍ່ນີ້? ໂອ້ ຍັງມາ ຍັງມາ. ແລ່ນ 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 ໂອ້ ທາງນັ້ນມັນແຂກນັກທ່ອງທ່ຽວຫຼາຍເວີຍ. ນີ້ທາງນັ້ນ ອັນນີ້ບັນຍາກາດສົດໆເດີທຸກຄົນ ຢູ່ສວນປະຕູໄຊວຽງຈັນມື້ນີ້. ແຂກເຂົາເຈົ້າຖ່າຍຮູບຖ່າຍຫຍັງເຕັມເລີຍ. ອັນນີ້ເທິງນີ້ເຮົາບໍ່ໄດ້ຂຶ້ນດົນເຕີບແລ້ວ, ດຽວມື້ໜ້າມາຂຶ້ນກ່ອນ. ບໍ່ໄດ້ມາຂຶ້ນດົນເຕີບແລ້ວ. ໂອ້ ຕົວເຈ້ຍຫຼາຍເນາະ. ໂອ້ ຫອມເວີຍ ຕົ້ນໄມ້ອັນນີ້ນະທຸກຄົນ. ນີ້ນະ ຕົ້ນໄມ້ຕົວນີ້ຫອມເວີຍ. ມັນເປັນດອກໄມ້ສົດໆເລີຍເດ້ນີ້ ຫອມດີ. ເຮົາໄດ້ຮູ້ສຶກໄດ້ກິ່ນຫອມເລີຍ. ວຽງຈັນ 2025 ສວນປະຕູໄຊວຽງຈັນຍາມແລງ ນັກທ່ອງທ່ຽວເຕັມເນາະ. ໄປ ຍ່າງເລາະໄປທາງນັ້ນຕໍ່. ໂອ້ ນັກທ່ອງທ່ຽວເຕັມ ແຂກທົວເນາະ ຫຼາຍນະ ເຕັມເລີຍ. ໂອ້ ຕົວເຈ້ຍມັນມານອນຢູ່ນີ້ເລີຍ ຈິບໆເລີຍ. ຕອນແລງລະຫຼາຍ ຕົວເຈ້ຍ ວຸ້ນວັນ ວຸ້ນວັນຢູ່ແຖວນີ້. ເອກະລັກສິລະປະແບບລາວໆ. ຕອນນີ້ມີອັນນີ້ຢູ່ນີ້ ລາວເດ້ ແບບອັນນ່າ ເອີ້ນວ່າຈັ່ງໃດວະ? ອັນນີ້ມັນມີອັນແບບອັນນ່າ ເຮັດສິລະປະວັດທະນະທຳພຸດເຮົານີ້ນະ ສາສະໜາພຸດ ສາສະໜາອິນດູ ແມ່ນຫຍັງປະມານນີ້ແຫຼະ. ວຽງຈັນ ເຮົາມັນຢູ່ເຄິ່ງເລີຍ ປຶບ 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 ປິດລົງທາງນີ້ ຈຶດ ນີ້ ບໍ່ແມ່ນຖະໜົນອາຊຽນ ຖະໜົນອັນນ່າ ລ້ານຊ້າງອັນນ່າ. ບັນຍາກາດເນາະ ຜູ້ຄົນຫຼາຍ ມາຍ່າງ ມາເລາະ ມາທ່ຽວ ມາຫຼິ້ນ ແຂກທົວຫຼາຍເນາະ ຊ່ວງນີ້ແຂກທົວຫຼາຍ. ຖະໜົນລ້ານຊ້າງລົດຫຼາຍຍາມແລງເນາະ. ວຽງຈັນບ້ານເຮົາ. ໄປ ເລາະໄປທາງນີ້ຕໍ່ບັດນີ້ ເລາະອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ດົນໆເຮົາກໍມາອັບເດດ ດົນໆເລື້ອຍໆ. ວຽງຈັນ ໂອ້ ທາງໜ້ານີ້ແຂກຫຼາຍເວີຍ ແຂກທົວຫຼາຍ. ເຂົາເຈົ້າຖ່າຍຮູບຖ່າຍຫຍັງ. ເບື້ອງນັ້ນສຳນັກງານນາຍົກລັດຖະມົນຕີເນາະ ຫຼາຍທ່ານຫຼາຍຄົນໜ້າຈະຮູ້ລະ. ຫຼາຍເລີຍເນາະ ເຕັມເລີຍນັກທ່ອງທ່ຽວ ສ່ວນຫຼາຍຈະເປັນແຂກທົວ. ອັນນີ້ສ່ວນຫຼາຍຈະເປັນແຂກຈີນທຸກຄົນ ເປັນແຂກອາວຸໂສ ແມ່ນຫຍັງປະມານນີ້ນະ. ຫຼາຍເນາະ. ເພິ່ນມາຫຼິ້ນມາທ່ຽວ ຄົນລາວເຮົາກໍມີເນາະ ຄົນລາວກໍມີ ຄົນຈີນກໍມີ. ໂອ້ ບັນຍາກາດທຸກຄົນ ສຸດຍອດເລີຍ ຄົນຫຼາຍ. ເຮົາມາຖ່າຍຮູບຖ່າຍຫຍັງນຳ ທາງຍ່າງທາງນັ້ນ ອັບເດດເນາະ. ຫຼາຍຄົນຫຼາຍທ່ານກໍໜ້າຈະເຄີຍມາເລີຍ ອັນເດີ່ນພະທາດຫຼວງ ປະຕູໄຊນີ້ນະ. ໂອ້ ອັນນີ້ແຂກນະ ເພິ່ນມາເດ້ ແຂກການນຳເດ້ ແຂກຜູ້ແທນບໍ່ ມີລົດອັນນະ ເປີດທາງ. ມີລົດແບບນັ້ນ. ໄປແລ້ວ ມີລົດເປີດທາງ. ສຽງແຈ້ງມ່ວນນ້ຳຕາ. ໂອ້ ແຂກຫຼາຍເນາະ. ເບື້ອງນັ້ນຈະເປັນສະຖານີລົດເມດ່ວນ BRT. ສະຖານີປະຕູໄຊຢູ່ເບື້ອງນັ້ນ. ເພິ່ນມາເພິ່ນກໍເກັບຮູບເກັບຫຍັງເນາະ ຖ່າຍເກັບຫຍັງບັນຍາກາດໄປ. ລົດແຂກໄປແລ້ວ ລົດຂະບວນແຂກທົວ ແຂກ VIP ເອົາລົດນັ້ນມາເປີດທາງເນາະ. ຜູ້ສາວ ຜູ້ສາວກໍມາຫຼິ້ນມາຖ່າຍຮູບຖ່າຍຫຍັງໄປ ປະມານນີ້ໄປເນາະ. ໄປ ເລາະໄປແລ້ວທຸກຄົນ ອອກໄປເບິ່ງເຂດເສດຖະກິດບຶງທ່າຫຼວງພຸ້ນແລ້ວບັດນີ້. ຄລິບນີ້ເຮົາຈະເຮັດສັ້ນໆໂລດທຸກຄົນເນາະ. ຄລິບນີ້ເຮັດປະມານ 10 ປາຍນາທີເນາະ ຢູ່ສວນປະຕູໄຊນີ້. ຄລິບຕໍ່ໄປຈຶ່ງຢູ່ເຂດເສດຖະກິດບຶງທາດຫຼວງ ແຕ່ເປັນບັນຍາກາດໃນຍາມແລງແລ້ວເນາະ ຄ່ຳລະ. ສູ້ຮອດພຸ້ນກໍຊິຄ່ຳເຕີບເດ້ທຸກຄົນ ເຮົາຂີ່ລົດຈັກໄປ ແຕ່ມັນກໍຊິໄວກ່ອນແຕ່ກ່ອນເຮົາຂີ່ລົດຖີບ. ໂອ້ ທາງນີ້ງາມ ໄຕ້ໄຟຢູ່ທາງນັ້ນພຸ້ນ. ເບິ່ງເດີ ມຸມນີ້ ເບື້ອງຖະໜົນອັນນ່າ ເບື້ອງຖະໜົນອັນນ່າ ໄກສອນ ພົມວິຫານ ເບື້ອງນັ້ນ. ສູດງາມຍາມແລງ. ໂອ້ ນີ້ເຂົາເຈົ້າຮ້ອງເພງຢູ່ນີ້ເນາະ. ໂອ້ ຄົນກຳລັງມາ. ເຮົາຊິເລາະໄປທາງນັ້ນ ແລ້ວກໍເປັນການປິດຄລິບແລ້ວທຸກຄົນ. ແຂກທົວເພິ່ນກໍກັບກໍມີລະ. ບັນຍາກາດຍາມແລງວຽງຈັນບ້ານເຮົາ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ ເຮົາກໍໄດ້ນະ. ອັບເດດເນາະ ພີ່ນ້ອງວຽງ. ອອກໄປແລ້ວທຸກຄົນ. ໄປໄດ້ທົ່ວແດນລາວ. ເຮົາຈະຂ້າມທາງແລ້ວເດ້ບັດນີ້ ໄປປິດຄລິບຢູ່ຟາກທາງເບື້ອງນັ້ນ. ໂອ້ ລົດຍັງມາຫຼາຍຢູ່ ໂມງນີ້ກໍ. ວຽງຈັນບ້ານເຮົາຍາມແລງ. ສູດງາມຍາມແລງ ແດນແຫ່ງອິດສະຫຼະ. ໄປແລ້ວ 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 ໄປແລ້ວ. ໂອ້ ທາງນີ້ເຂົາເຈົ້າຂາຍເຄື່ອງຂາຍຫຍັງຢູ່ແຖວນີ້ເນາະ. ຂາຍນ້ຳຂາຍຫຍັງເດ້. ຕົ້ນໄມ້ຕົ້ນນີ້ເພິ່ນບໍ່ໄດ້ຕັດເນາະ ນີ້ຍັງປະຢູ່ນີ້. ມີບ່ອນນັ່ງກິນກາຟອກກາເຟຢູ່ນີ້ ຂາຍນ້ຳຂາຍຫຍັງເນາະ. ທາງນີ້ກໍເປັນບ່ອນຄົນຍ່າງຫຼິ້ນອອກກຳລັງກາຍບໍ ແມ່ນຫຍັງປະມານນີ້ຫັ້ນແຫຼະ. ຜູ້ບ່າວຜູ້ສາວເນາະ. ໂອ້ ທາງນີ້ກຳລັງດີເລີຍ ຂຽວເລີຍ. ຊັ້ນເນາະ. ໂອ້ ມຸມນີ້ໂອເຄເນາະ. ໄປແລ້ວເຮົາ ອັບເດດ ມື້ໜ້າມາອັບເດດໃໝ່. ທີ່ຫ້ອງນ້ຳຕົວນີ້ເຂົ້າຟຣີຕົວນີ້. ເອົາ ຄລິບນີ້ປະມານນີ້ເນາະທຸກຄົນ ໄປເຂດເສດຖະກິດບຶງທາດຫຼວງອີກຄລິບໜຶ່ງທຸກຄົນເນາະ. ຂອບໃຈທຸກຄົນ ພົບກັນໃໝ່ ສະບາຍດີ.